ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຜູ້ສຸຄົນ. ກໍສະຫວັດດີຕອນບ່າຍ ເຮົາຊິໄປຊື້ດິນ ແຕ່ວ່າຜ່ານທາງໄອ້ເຂົາເຈົ້າຂາຍອາຫານ ກ່ອນຊິລົງໄປເບິ່ງກ່ອນພີ່ນ້ອງ. ກໍຈະພາພີ່ນ້ອງລົງໄປດູກ່ອນນະຄະ ວ່າມີອະໄລບ້າງ. ລົງກັນພີ່ນ້ອງ. ສະຫວັດດີ. ຜັກຫວານເດີ ຜັກຫວານເດີ ຫວານປາ. ແມ່ ເຫັດນີ້ຂາຍຈັ່ງໃດ? ເຫັດເນາະ ເຫັດເທົ່າໃດ? ອັນນີ້ເພິ່ງ 80 ສອງຖາດ 150,000. 80 ພັນບໍ່? ອັນນີ້ຄືກັນ ເອົາເປັນໂລກໍໄດ້ ໂລ 150,000. ເພາະຂາຍບໍ່? ຖົງລະເທົ່າໃດນີ້? ບໍ່ ຈັກຊິມາເບິ່ງເດີ. ເຫັດເພາະຝ້າຍບໍ່? ຍັງກະປົນ ແຕ່ບໍ່ຫຼາຍ. ແຄງຂາຍຈັ່ງໃດຊະ? ແຄງ 100 ປາຍໂຕ 150,000. 100 ປາຍໂຕ 150,000. ຫຼຸດຢູ່ ຫຼຸດໃຫ້ຢູ່ 140,000 ກໍໄດ້. ຈັກໂຕເບິດນີ້ນະ? 100 ປາຍໂຕ. ສີງາມໆ. 140,000 ໄປນັບເບິ່ງນະ ບໍ່ເຊື່ອ. ເບິ່ງຂອງຝັ່ງນີ້ກ່ອນຈ້ະພີ່ນ້ອງ. ແມງດາ ເປັນແມງດາ ຕົວຫອຍປັງ. ຫອຍປັງນະຂາຍແນວໃດ? ໂລ 70 ເນາະ. ໄດ້ແຕ່ເຫັດທີ່ມາແກງນາງມັກກິນພີ່ນ້ອງ 150,000 ພຸ້ນເດ້ນີ້ ຈະໄດ້ສະໝັກກິນຈ້າ 150,000 ກະ 200 ຂອງຢາກແພງເດີ ບ້ານເຮົາບໍ່ໄດ້ແພງປານນີ້ນະ. ເຮົາຈະໄປດູຕົ້ນໄມ້ກັນຈ້າ ມາຊື້ດິນໄປປູກຂອງຈ້າ ພີ່ນ້ອງຈ້າ. ເຮົາຊື້ດິນໄປຊຳ ເພາະເຮົາຕ້ອງຊຳດິນຢູ່ແລ້ວ. ຊື້ດິນໄປຊຳ. ຊຳຕົ້ນໄມ້ໄວ້ ຂະຫຍາຍປູກໄວ້ຂາຍຈ້າພີ່ນ້ອງ. ເຮົາຊື້ດິນແມ່ນ. ຊື້ 20 ເປົາ 20 ສອບ. 20 ສອບກໍ 500,000 ຊື້ໄປໄວ້ ມັນຕ້ອງໄດ້ໃສ່ອະພີ່ນ້ອງ. ນາງຊິໄປເພາະ ນາງຊິໄປຊຳໃສ່ເກົາຫຼີ ຊຳຕົ້ນໄມ້ທຸກຢ່າງແຫຼະ ຊຳໄວ້ ບັດມັນໃຫຍ່ແລ້ວ ເຮົາກໍໂພສຂາຍໃນເຟສຫັ້ນນະ ໜ້າຈະໄດ້ຂາຍຢູ່ດອກ ເພາະຜູ້ໃດກໍຢາກໄດ້ ຜູ້ໃດກໍຢາກໄດ້ ຜູ້ໃດກໍວ່າຊຳໄວ້ໃຫ້ແດ່ເດີ ຊຳໄວ້ໃຫ້ແດ່ເດີ ກໍເລີຍຈະໄປຮຽນຊຳຈ້າ. ບໍ່ ເອົາໄວ້ໃນນອກອີກແລ້ວຫວາ ມານອນ ອັນນີ້ທຸນໄປທຸນຄ່ຳໃນນ້ຳທາງນີ້ ນີ້ຈ້າ ຈະເອົາທຸລຽນໄປລອງປູກເບິ່ງ ຊິບຳລຸງດິນດີໆ ເຮັດເປັນຄັນຄູຈັ່ງປູກເນາະ. ພຸ້ນ ຕຸພຸ້ນ ຕຸພຸ້ນ ປົງໝ່ອງຕີນເຈົ້າຢູ່ຫັ້ນ ປົງຕົວນັ້ນກໍໄດ້ ນີ້ເຮົາກໍນອນມານີ້ ນອນຢູ່ ໂອເຄ ໄປອີກນີ້ ມັນຊິເຕັງນີ້ ຊິໄລ່ມາເຕັງເນາະ. ດິນຈັກສອບບໍ່ພະ? ໄປລອງປູກເບິ່ງ ເພື່ອຊິລອດຫຼືຊິລ່ວງກໍແລ້ວໄປຈ້າ ຕ້ອງລຸ້ນນະຄັບ ວ່າຈະໄປບຳລຸງດິນດີໆຈັ່ງປູກ ເຮັດເປັນເນີນຂຶ້ນຈັ່ງປູກເນາະ ເປັນຄັນຄູຈົບເຈືອຈັ່ງປູກ ຢາກລອງປູກເລີຍພີ່ນ້ອງ FC ຜູ້ໃດກໍຢາກໃຫ້ປູກ ຢາກໃຫ້ປູກ ກໍຊິລອງປູກເບິ່ງກ່ອນ ຕົ້ນທຸລຽນ ໝອນທອງ ໝອນທອງ ແຕ່ວ່າໃບເຫຼືອມໆເນາະ ຄັນມັນໃຫຍ່ນີ້ງາມໆເລີຍຕົ້ນທຸລຽນ ເທົ່າໃດ ຊິເອົາອັນນີ້ ເອົາໄປເຮັດແນວຊຳຕົ້ນໄມ້. ເປັນເທົ່າເລີ 1,250,000. ນີ້ແຕ່ວ່າ 1,000 ກັບ 500,000 ໂອ້ ຊິຖິ້ມໃບໃຫຍ່ ໂອ້ຍ ໂອເຄ ຂອບໃຈຫຼາຍ ໆ ຂອບໃຈ ຂອບໃຈ ໂດຍ ມາຊື້ດິນຈ້າ ແຕ່ໃນໃຈຢາກໄດ້ຕົ້ນທຸລຽນແຕ່ດົນແລ້ວ ເຄີຍລອງປູກ ແຕ່ປູກຕົ້ນນ້ອຍໆ ມັນບໍ່ຕິດພີ່ນ້ອງ ປູກຕົ້ນນ້ອຍໆ ແຕ່ເຄີຍລອງນະ ສຳຕົ້ນໃຫຍ່ໄປລອງປູກເບິ່ງ FC ກໍຢາກໃຫ້ລອງ ກໍເລີຍລອງໄປປູກສອງຕົ້ນ ຄູນດິນດີໆ ຈັ່ງ ພີ່ນ້ອງຈ້າ ຊື້ດິນແລ້ວກໍຊິໄດ້ເມືອໄດ້ບັດນີ້ພີ່ນ້ອງ ຊື້ດິນ 20 ສອບ ສອບລະ 25,000 ກີບ ກໍເປັນ 250,000 ສອບລະ 25,000 ກີບ ແລ້ວສອງສອບກໍ 500,000 ສອງກະສອບ 500,000 ແລ້ວກໍໄດ້ຕົ້ນທຸລຽນສອງຕົ້ນ ຕົ້ນທຸລຽນນະ ຕົ້ນລະ 300,000 ສອງຕົ້ນກໍ 600,000 ເທົ່າໃດວະ 300,000 600,000 ເບິດ 1,200,000 ເບິດທັງໝົດ 1,200,000 ພີ່ນ້ອງ 1,200,000 ໄລ່ເບິ່ງກ່ອນເດີ. ໂອເຄ ຊິຝາກບັນຍາກາດໄວ້ສ່ຳນີ້ພີ່ນ້ອງນະ ເມື່ອວານນີ້ນອນໝົດມື້ ກິນຢາແລ້ວກໍນອນເປັນແບບເມື່ອຍໆ ໂອເຄຄ່ະ ບາຍບາຍຈ້າ ຕື່ນມາແລ້ວກໍມາ ບໍ່ໄດ້ອີ່ຫຍັງ ກໍເລີຍແບບໂຊມໆແດ່ຈັກໜ່ອຍ ບາຍບາຍຈ້າ.